ຂ້າພະເຈົ້າຈະມາສອນກ່ຽວກັບວິທີການສ້າງສຽງແຊມເນາະ ໃນໂປຣແກຣມ Expansion Voice Editor ເນາະ ກໍຄືສ້າງສຽງແຊມໃຫ້ພວກຢາມາຮານີ້ເນາະ ພວກເປັນຕົ້ນກໍຄືພວກ 750 650 ພວກ 950 ນີ້ເປັນຫຼັກໆທຳອິດເລີຍເນາະ ສະເພາະໂປຣແກຣມນີ້ເນາະ. ໜ້າຕາໂປຣແກຣມມັນກໍເປັນຕົວນີ້ເນາະ ເປັນຕົວນີ້ເນາະ ເອີ້ນ Expansion Voice Editor ເນາະ. ຫຼັງຈາກເຮົາກົດໂປຣແກຣມຂຶ້ນມາເນາະ ໜ້າຕາມັນກະຈະເປັນລັກສະນະນີ້ເນາະ. ຢູ່ໃນໂປຣແກຣມນີ້ເນາະ ເຮົາຈະສາມາດສ້າງອັນສຽງກອງເນາະ ສຽງກອງກໍຄືພວກສຽງດຣຳຄິດເນາະ ແລ້ວກໍສ້າງສຽງອັນເມໂລດີເນາະ ກໍຄືພວກ normal ເນາະ. ມື້ນີ້ເຮົາຈະມາສອນກ່ຽວກັບການສ້າງສຽງກອງເນາະ. ສ້າງສຽງກອງເນາະ ຫຼັງຈາກເຮົາກົດຂຶ້ນມາເນາະ ເຮົາຈະສາມາດປ່ຽນຊື່ຕົວນີ້ໄດ້ເນາະ ໂດຍທີ່ເຮົາສາມາດໃສ່ຊື່ຫຍັງກໍໄດ້ເນາະ ໃສ່ຊື່ເຮົາ ໃສ່ຊື່ຫຍັງກໍໄດ້ ຕາມໃຈສະບາຍໄດ້ເນາະ. ເວລານັ້ນເຮົາກໍກົດບາດໜຶ່ງເນາະ ໃຫ້ມັນແທັບຕົວນີ້ເປັນສີຂຽວເນາະ ແທັບຕົວນີ້ມັນເປັນສີສົ້ມເນາະ ແລ້ວເຮົາມາກຳນົດຄ່າຕົວນີ້ເນາະ ໃຫ້ມັນເປັນ 2000 ເນາະ. ແລ້ວສ່ວນມາກຳນົດວ່າລູກເມໂລດີພວກນີ້ຈະມາມີຕົວໃດແດ່ທີ່ຈະເອົາມາວາງໃສ່ນີ້ເນາະ ເຮົາຊິມີແຜນທີ່ເປັນແມັບຂອງມັນເນາະ ກໍຄື GM Standard Drum Map ເນາະ. ຕົວນີ້ຂ້າພະເຈົ້າກໍບໍ່ຢາກອະທິບາຍຫຼາຍເນາະ ບາງຄົນກໍໜ້າຈະຮູ້ແລ້ວວ່າມັນຢູ່ຈຸດໃດຈຸດໃດເນາະ. ຕົວນີ້ຄືຈຸດມາດຕະຖານຂອງດົນຕີສາກົນເນາະ ມັນຈະກຳນົດໃຫ້ເຮົາຢູ່ນີ້ເນາະ ກໍຄືຕົວຢ່າງຄືໂດ 1 ເນາະ ມັນກໍເບິ່ງຕາມເສັ້ນຕົວນີ້ແລ້ວກໍລົງມານີ້ເນາະ ມັນຈະຂຽນເປັນເບສດຣຳເນາະ ຕໍ່ໄປກໍສະແນ ພວກອີ່ສັງ ໄຮແຮັດ ພວກກະລໍ ພວກຫຍັງເນາະ ມັນຈະຢູ່ນີ້ເນາະ. ຖ້າຜູ້ໃດບໍ່ທັນມີກໍໄປໂຫຼດໄດ້ເນາະ ຂຽນ GM Standard Drum Map ເນາະ ແລ້ວກໍມາວາງຕາມຈຸດຂອງມັນນີ້ເລີຍເນາະ. ສ່ວນຕົວຢ່າງຄືຕົວນີ້ເນາະ ຂ້າພະເຈົ້າຊິເລີ່ມຕົ້ນເລີຍເນາະ ເອົາເຂົ້າເນາະ ກໍຄືຄລິກຂວາ ແລ້ວກໍ Import Wave Import Wave ຕົວນີ້ມັນເປັນໂດ 1 ເນາະ ໂດ 1 ຢູ່ໃນແມັບມັນກໍຄືເບສດຣຳເນາະ. ເຮົາກໍມາຊອກ ອັນນີ້ເປັນໄຟລ໌ເວບທີ່ຂ້າພະເຈົ້າມີ ແລ້ວກໍຕັດຮຽບຮ້ອຍແລ້ວເນາະ ທີ່ສົມບູນແລ້ວເນາະ ເຮົາກໍ Import ມາເຂົ້າເລີຍເນາະ. ມັນຈະຂຶ້ນໜ້າຈັ່ງຊີ້ໃຫ້ເຮົາເນາະ ເຮົາກໍກົດໂອເຄ. ນີ້ ບັດນີ້ມັນຈະຂຶ້ນຕົວນີ້ໃຫ້ເຮົາແລ້ວເນາະ. ຕົວນີ້ນີ້ເຮົາສາມາດກົດຟັງໄດ້ແລ້ວເນາະ ຕົວນີ້ເນາະ ກົດຟັງ ກົດຟັງມັນຊິເດ ຖ້າຕົວນີ້ເພາະວ່າຂ້າພະເຈົ້າບໍ່ໄດ້ເລຄອດຢູ່ໃນຄອມເນາະ ເປັນເລຄອດຢູ່ຜ່ານໂທລະສັບມືຖືເນາະ ມັນຈະບໍ່ໄດ້ຍິນສຽງເນາະ. ຖ້າກົດເຮົາຈະດັງຕຶບຕຶບເນາະ ເພາະວ່າເປັນກອງກະເບື້ອງແລ້ວເນາະ. ຕໍ່ໄປເຮົາກໍໃສ່ສະແນເນາະ ເຮົາກໍເອົາຂຶ້ນມາຕາມລຳດັບຂອງມັນເລີຍເນາະ ເປັນສະແນເນາະ ຄືຂ້າພະເຈົ້າມີຢູ່ນີ້ ມີສະແນ ນີ້ສະແນຕົວນີ້ເນາະ ຜົມກໍໃສ່ສະແນ ກົດໂອເຄເລີຍເນາະ. ແລ້ວເຮົາສາມາດກົດຟັງເບິ່ງໄດ້ເລີຍເນາະ ຄືຕົວນີ້ເຮົາວາງຈຸດມັນຖືກແລ້ວ. ແລ້ວພວກນີ້ເດ ໃຊ້ເຮັດຫຍັງເນາະ ຄືພວກນີ້ 60 ອັນນີ້ຄືເຮົາຈະເຄັ່ງສຽງໃຫ້ມັນເຄັ່ງກອງ ເວົ້າງ່າຍໆເນາະ ເຄັ່ງກອງ ແລ້ວກໍຍານກອງເນາະ. ແລ້ວໂຕຕໍ່ໄປ ພວກນີ້ເຮົາກຳນົດຄ່າ ຕົວນີ້ແມ່ນໃຫ້ມັນເປັນໄປຊ້າຍ ແລ້ວກໍໄປຂວາເນາະ ໃຫ້ມັນສຽງດັງອອກດ້ານໃດຫຼາຍກວ່າ ເຮົາກໍມາກຳນົດຢູ່ນີ້ເນາະ. ແລ້ວຕົວນີ້ເປັນຄ່າຄວາມແຮງຂອງສຽງເນາະ. ສ່ວນອັນອື່ນໆເນາະ ຄືພວກຕົວນີ້ເນາະ ອາດຈະບໍ່ໄດ້ກຳນົດຫຍັງຫຼາຍເນາະ. ເຮົາກໍ ຖ້າເຮົາໃສ່ໄຮແຮັດແລ້ວເນາະ ເຮົາຊິມາກຳນົດຄ່າພວກນີ້ຄືນອີກບາດໜຶ່ງເນາະ. ເຮົາຊິເອົາຕົວໃດຕັດຕົວໃດຢູ່ນີ້ເນາະ ເພື່ອເປັນການຕັດໄຮແຮັດ ໄຮແຮັດສອງອັນ ລະຫວ່າງໄຮແຮັດເປີດ ແລະ ໄຮແຮັດປິດຊື່ໆເນາະ. ຕົວນີ້ເຫັນມີວິດີໂອຂອງທ່ານໜຶ່ງເພິ່ນເຄີຍສອນແລ້ວເນາະ. ນີ້ຂ້າພະເຈົ້າກໍຊິຜ່ານໆໄປ ໄປສຶກສາກັນຕື່ມເນາະ ຕົວນີ້ເນາະ. ສ່ວນເຂົ້າມານີ້ເນາະ ເຮົາຢາກໃຫ້ສຽງຊຸດກອງຂອງເຮົາ ສຽງເປັນຈັ່ງໃດເນາະ ເຮົາກໍມາຕັ້ງຄ່າເພີ່ມຢູ່ນີ້ຕື່ມເນາະ. ລອງເບິ່ງ ຕົວນີ້ເປັນຄ່າຣີເວີບ ຕົວນີ້ເປັນຄ່າສຽງດັງຂອງມັນ ເປັນໂວລູມຂອງມັນເນາະ. ແລ້ວກໍພວກເດັບ ພວກອີ່ຫຍັງຕ່າງໆ ຢູ່ນີ້ຊິມີເນາະ ເຮົາລອງໃສ່ເບິ່ງເນາະ. ອັນນີ້ເນາະ ລອງໃສ່ໄດ້ໝົດເນາະ. ແລ້ວກະເຮົາຊິມາເກຣດມັນອອກເນາະ ເຂົ້າມາເກຣດຕົວນີ້ເນາະ. get ຕົວນີ້ ແລ້ວກໍໃສ່ຊື່ມັນເນາະ ໃສ່ຊື່ ແລ້ວກໍ get tag ແລ້ວກໍເຊບໄດ້ເລີຍເນາະ ແລ້ວກໍໄປດາວ